ສະບາຍດີ ສະບາຍດີທຸກຄົນເນາະ. ມື້ນີ້ນ້ອງກີມາເລືອກຕັ້ງເນາະກັບອີ່ແມ່. ມື້ນີ້ຈັດຂຶ້ນວັນທີເທົ່າໃດແມ່? ມື້ນີ້ວັນທີເທົ່າໃດແມ່? ມື້ນີ້ວັນທີ 22 ເປັນການເລືອກຕັ້ງເນາະພີ່ນ້ອງເນາະ. ລົດກະຊິຫຼາຍໆແດ່. ບັດໂຕນີ້ເດ້ແມ່ ແມ່ນຄືອີ່ຫຍັງແມ່? ນີ້ກໍຄືກັນ ນີ້ກໍຄືກັນ ເຮົາ 56 56 ໄປນີ້ກ່ອນເນາະ. ມັນກະຊິເປັນບຸນໆກັນແດ່ເນາະພີ່ນ້ອງເນາະ. ມີແຕ່ວ່າຊິໄປລົງທະບຽນກ່ອນ ແລ້ວກະຊິໄປຍ່າງເນາະ. ດຽວນ້ອງກີຊິພາກັນໄປລົງທະບຽນ ແລ້ວກະເລືອກຕັ້ງພໍ່ບ້ານ ເອີຍ ບໍ່ແມ່ນ ເລືອກຕັ້ງນາຍົກເນາະພີ່ນ້ອງ. ດຽວໄປເບິ່ງເນາະວ່າຊິມີຈັ່ງໃດເປັນຈັ່ງໃດ ດຽວໄປເບິ່ງກັນເນາະ. ດຽວນ້ອງກີຖ່າຍເບິ່ງບັນຍາກາດເນາະພີ່ນ້ອງເນາະ ຕອນຊ່ວງເຊົ້າໆເດີພີ່ນ້ອງເດີ. ໄປ ວ່າມີເຮັດຈັ່ງໃດແດ່ ບ້ານເຮົາເປັນຈັ່ງໃດແດ່ ຊິຄືບ້ານເພິ່ນຢູ່ບໍ່? ແຕ່ວ່າສ່ວນຫຼາຍກໍຄືຊິບໍ່ຄືດອກເນາະພີ່ນ້ອງເນາະ. ອັນນີ້ໜ່ວຍ 56 ເນາະ ໜ່ວຍເລືອກຕັ້ງ 56. ດຽວນ້ອງກີຂໍອະນຸຍາດຖ່າຍກ່ອນເນາະ. ປຶບ ອັນນີ້ກໍຄືໜ່ວຍ 56 ເນາະພີ່ນ້ອງເນາະ. ດຽວເຮົາຊິເບິ່ງວ່າມັນຊິມີຫຍັງເນາະ ເພິ່ນຊິໃຫ້ 15 ເນາະ ເນາະ ວ່າຊິມີຫຍັງເນາະ. ທາງຂວາແມ່ນເຈັດທ່ານ ຂີດອອກສອງ ປະຫ້າເນາະ. ເອົາເນາະ ຂໍປະຊາສຳພັນເນາະ ກ້າວຂຶ້ນມາຢູ່ຂ້າງຊ້າຍແມ່ນໄປສະເໜີໂຕແລ້ວ. ຂຽນເລີຍລູກ ຂຽນເລີຍ. ບໍ່ໃສ່ກໍໄດ້ ມີແຕ່ໃສ່ຊື່ຫັ້ນ. ຮີບປ່ອນບັດເລືອກຕັ້ງສະມາຊິກສະພາປະຊາຊົນແຂວງຈຳປາສັກເດີພີ່ນ້ອງເດີ. ແລ້ວລະເນາະ. ແລ້ວຈັ່ງໃດ? ເຮົາກໍເມືອບໍ່ບັດນີ້? ສອງຂັ້ນຕອນ ສາມຂັ້ນຕອນ. ເອົາ ຄືມາແລ້ວເດີ ຄືມາໄວແທ້. ແລ້ວແລ້ວເນາະ ເອົາ ຄືມາແລ້ວເດີແມ່. ບັດເບື້ອງນັ້ນນີ້ແມ່ນບໍ່ໄດ້ໄປແມ່ນບໍ່? ອັນນີ້ກໍຊິເປັນສຸກສາລາເນາະ ອັນນີ້ກໍຊິເປັນໂຮງຮຽນນ້ອງຈູເນາະພີ່ນ້ອງເນາະ. ອັນນີ້ກໍຊິຜູ້ບ່າວໄທບ້ານເນາະພີ່ນ້ອງເນາະ. ອີຫຍັງ? ນີ້ເປັນໂຮງຮຽນອັນນັ້ນ ສະໝິວສະເໝີຍ ພີ່ນ້ອງເພິ່ນຈັດຕັ້ງຢູ່ນີ້ເນາະ. ນີ້ຄົນກໍຊິຄຶກຄື້ນປະມານນີ້ ຄລິບກໍຊິສັ້ນໆເນາະ ເພາະວ່ານ້ອງກີໄປເລັວມາເລັວເນາະພີ່ນ້ອງເນາະ. ອ້າວ ພີ່ນ້ອງ ຫຼັງຈາກທີ່ນ້ອງກີມາແຕ່ເລືອກຕັ້ງເນາະ ກໍມາເຮັດວຽກຄືເກົ່າພີ່ນ້ອງ. ມາກໍມາສວຍແຫຼະ ສວຍຄືເກົ່າ ແລ້ວກໍຜົມບໍ່ມີຄືເກົ່າ ອາບນ້ຳ ສວຍແຕ່ໜ້າ ຖູແຕ່ແຂ້ວ ກິນເຂົ້າແລ້ວກໍມາເລີຍ. ເປັນຊີວິດປະຈຳວັນຂອງນ້ອງກີເນາະພີ່ນ້ອງເນາະ. ນີ້ກໍ ທາງນີ້ກໍມີການເລືອກຕັ້ງຄືກັນ ເພາະວ່າຮ້ານນ້ອງກີຫັ້ນຢູ່ຊື່ກົງກັບສຳນັກບ້ານຮ່ອງຂະຍອງ. ດຽວນ້ອງກີຊິຖ່າຍໃຫ້ເບິ່ງເນາະພີ່ນ້ອງເນາະ. ຕອນນີ້ກຳລັງພາກັນມ້ຽນຮ້ານເດີພີ່ນ້ອງເດີ. ພາກັນມ້ຽນຮ້ານພີ່ນ້ອງ. ນ້ອງນາກໍສາຫົວໃຫ້ລູກຄ້າພີ່ນ້ອງ. ນ້ອງກີມາສວຍຕະຫຼອດ ແຕ່ວ່ານ້ອງນາຫັ້ນກໍມາແຕ່ເຊົ້າຕະຫຼອດເດີພີ່ນ້ອງເນາະ. ດຽວນ້ອງກີຊິໃຫ້ເບິ່ງບັນຍາກາດ. ບໍ່ວ່າກັນເດີພີ່ນ້ອງ ນ້ອງກີຫົວຫຍຸ້ງຫົວຫຍອງຄືເກົ່າແຫຼະ ຕາມຊີວິດຕາມພາສານ້ອງກີຫັ້ນແຫຼະ ບໍ່ຕ້ອງໄປຊີຣຽສເດີພີ່ນ້ອງເດີ. ດຽວເບິ່ງເດີ ແທງໆ ນີ້ ນ້ອງນາພີ່ນ້ອງ. ວ່າອີ່ຫຍັງນະ? ຂ້ອຍມາແຕ່ເລືອກຕັ້ງ ຂ້ອຍຫັ້ນມາສວຍ ແຕ່ວ່າເຈົ້າຫັ້ນມາເຊົ້າຕະຫຼອດ ຂ້ອຍກໍເລີຍເກງໃຈເຈົ້າ. ບໍ່ຮູ້ວ່າເລືອກຜູ້ໃດ ມີແຕ່ຂີດຊື່ໄປເລີຍ. ບໍ່ຮູ້ຜູ້ໃດ ເຮົາບໍ່ຄ່ອຍໄດ້ຕິດຕາມຂ່າວບ້ານການເມືອງເນາະ ບໍ່ຈັກໃຜນະ. ເພາະວ່າຖ້າ ຮະ ເບີ 2 ກໍບໍ່ຮູ້ ມີຮູ້ຈັກແຕ່ຜູ້ດຽວ ຜູ້ຫຼໍ່ໆຫັ້ນນະ. ບໍ່ຈັກຈື່ຊື່ວ່າລາວຊື່ຈັ່ງໃດ ບໍ່ຈັກ ຮູ້ຈັກແຕ່ວ່າລາວຫຼໍ່. ໃຊ່ນະ ກໍບໍ່ຈັກ. ເຂົາວ່າຂ້າອອກອັນນັ້ນຫ້າຄົນ ຫ້າຄົນ ແລ້ວກໍສາມຄົນ ຂ້ອຍກໍຂ້າອອກ. ເອົາຕາມສະດວກເລີຍ. ນີ້ເດີພີ່ນ້ອງ ນີ້ກໍເປັນໜ້າຮ້ານນ້ອງກີ້ເນາະ. ອັນນີ້ຜູ້ມາໃໝ່ເດີພີ່ນ້ອງ ນ້ອງທິບຫັ້ນໄດ້ລາອອກຈາກການເຮັດວຽກແລ້ວ ເພາະວ່ານ້ອງທິບຫັ້ນລາວບໍ່ຜ່ານວຽກ ບໍ່ຜ່ານງານສາມເທື່ອ ລາວກໍເລີຍທໍ້ ລາວກໍເລີຍວ່າ ອ້າວ ດຽວ ບໍ່ເປັນຫຍັງ ດຽວອັນນັ້ນ ຫາຜູ້ໃໝ່ມາກໍບໍ່ເປັນຫຍັງເນາະ. ນ້ອງທິບລາວກໍວ່າວຽກນີ້ບໍ່ເໝາະສົມກັບລາວ. ໂອເຄ ອັນນີ້ກໍເປັນນ້ອງລາວມາເຮັດວຽກຄົນໃໝ່ເນາະ. ນີ້ພີ່ນ້ອງ ບັນຍາກາດຢູ່ໃນບ້ານເຮົາເດີພີ່ນ້ອງ ຢູ່ໃນຕົວເມືອງປາກເຊ. ໂຕນີ້ບ້ານຮ່ອງຂະຍອມເນາະພີ່ນ້ອງເນາະ ດຽວນ້ອງກີ້ຊິຊູມໃຫ້ເບິ່ງເນາະ. ນີ້ກະມີຄວາມຄຶກຄື້ນຄືເກົ່າ ແຕ່ວ່າບ້ານນ້ອງກີ້ຫັ້ນມັນຊິເປັນແບບວ່າ ບ້ານນ້ອງກີ້ນະພີ່ນ້ອງ ມັນຊິເປັນແບບວ່າ ປະມານແບບວ່າ ມັນຊິເປັນສຸກສາລາ ແລ້ວກະໂຮງຮຽນອະນຸບານ ແລ້ວກະໂຮງຮຽນປະຖົມເນາະ ແລ້ວກະສຳນັກບ້ານ ມັນຊິຢູ່ໃນຂົງເຂດດຽວກັນ ມັນຊິເປັນໝູ່ບ້ານເລີຍ ມັນຊິເປັນແບບ ມັນຊິຕິດໆກັນເລີຍນະພີ່ນ້ອງ ມັນກະເລີຍເຮັດໃຫ້ເດີນກວ້າງອີ່ຫຍັງ ການສະດວກສະບາຍນະພີ່ນ້ອງ. ແຕ່ວ່າຢູ່ບ້ານເພິ່ນຄືຢູ່ໃນເມືອງ ກະຄືວ່າມັນບໍ່ມີໜ້າບ້ານ ມັນມີແຕ່ຖະໜົນຫົນທາງເນາະ ເພິ່ນກະຈະຊິໄດ້ເຮັດແບບວ່າ ເປັນລັອກເປັນແຖວນະ ຄືສຳນັກບ້ານຮ່ອງຂະຍອມນີ້ກະຖືວ່າແຄບເນາະພີ່ນ້ອງເນາະ ເພິ່ນກະເລີຍ ຄົນກະຊິບໍ່ຫຼາຍປານໃດ ແຕ່ວ່າບ້ານເພິ່ນກະຊິໃກ້ໃນເມືອງອີ່ຫຍັງແດ່ ມັນກະຊິແບບວ່າສະດວກສະບາຍ ມາຈຶບກໍຈອດຈຶບ ແລ້ວກະລົງໄປແລ້ວກະເມືອ ບໍ່ໄດ້ໃຊ້ເວລາຫຼາຍປານໃດເນາະພີ່ນ້ອງເນາະ. ນ້ອງນາວ່າຕື່ນຂຶ້ນມານີ້ຕ້ອງລຸ້ນເນາະວ່ານ້ອງກີ້ຊິຖ່າຍວິດີໂອອັດຄລິບຫັ້ນມື້ໃດ ເພິ່ນວ່າ. ນ້ອງນາລາວກະແບບຢາກໜ້າອາຍ ຄືແບບນ້ອງກີ້ກະຍັງໜ້າອາຍເດ້ພີ່ນ້ອງເອີຍ ຈັບກ້ອງແລ້ວກະເວົ້າຜູ້ດຽວ ເຂົາກະຫຼຽວເບິ່ງ ແຕ່ວ່ານ້ອງກີ້ກະພະຍາຍາມທຳໂຕເປັນທີ່ສຸດ ແລ້ວກະປົກກະຕິທີ່ສຸດ ແລ້ວກະພະຍາຍາມເວົ້າໄວທີ່ສຸດ. ບາງຄັ້ງເນາະ ທຸກຄົນອາດຈະບໍ່ເຂົ້າໃຈ ກະຕ້ອງຂໍໂທດຂໍອະໄພເດີພີ່ນ້ອງເດີ. ເອົ້າ ມາບັດນີ້ນ້ອງກີ້ກະຊິຂໍໂຕເຮັດວຽກກ່ອນເດີພີ່ນ້ອງເດີ ຊິທຳການປິດຄລິບ ແລ້ວກະເຮັດວຽກຊ່ອຍນ້ອງໆເພິ່ນເນາະ. ເຖິງຊິມາຊ້າປານໃດ ເຖິງຊິມາສວຍ ແຕ່ວ່ານ້ອງກີ້ບໍ່ໄດ້ຕະ ອັນນັ້ນ ຂໍ້ບົກຜ່ອງວ່າບໍ່ເຮັດວຽກຊ່ອຍທຸກຄົນໃດ. ນ້ອງກີ້ເຖິງຊິມາຊ້າຊິມາສວຍ ວຽກກະຍັງຄືເກົ່າ ນ້ອງກີ້ກະເຮັດວຽກຄືເກົ່າ ຕາມພາສານ້ອງກີ້ຄືເກົ່າ ລ້າງຫ້ອງນ້ຳອີ່ຫຍັງກ່ອນເນາະພີ່ນ້ອງເນາະ. ດຽວ ອັນນີ້ຊິເຊັດແວ່ນພີ່ນ້ອງ ດຽວຊິເຊັດແວ່ນ ດຽວເບິ່ງກ່ອນພີ່ນ້ອງ. ບາງຄົນເຂົາຊາວຕ່າງຊາດເຂົາບໍ່ຮູ້ເນາະວ່າ ອັນບ້ານເຮົາເຮັດອີ່ຫຍັງ ບ້ານເຮົາອີ່ຫຍັງ ເພິ່ນກໍຈະຖ່າຍເນາະ ເຂົາຊິແບບຖ່າຍອັນນັ້ນ ເຂົາກໍຊິເຂົ້າໃຈຢູ່ດອກເນາະວ່າບ້ານເຮົາເລືອກຕັ້ງ ມີເລືອກຕັ້ງ ແຕ່ລະບ້ານ ແຕ່ລະເມືອງ ແຕ່ລະແຂວງ ແຕ່ລະປະເທດ ມັນກໍຊິບໍ່ຄືກັນເນາະພີ່ນ້ອງເນາະ. ນີ້ພີ່ນ້ອງ ເອົາ ດຽວນ້ອງກີ້ເຊັດແວ່ນກ່ອນ. ລົດລູກຄ້າບໍ່? ບໍ່ແມ່ນ. ຜູ້ໃດນີ້ລະ ມາອັນຖືກ້ອງໃຫ້ເອື້ອຍແດ່ບາດໜຶ່ງ ເອື້ອຍຊິເຊັດແວ່ນ ແລ້ວຈັ່ງປິດຄລິບ. 17 ປີ. ໂສດ ໂສດແລ້ວ. ນ້ອງເມລາວມາເຮັດວຽກໄດ້ປະມານ 3-4 ມື້ແລ້ວພີ່ນ້ອງ ແຕ່ວ່າຍັງຊິແອບສອນລາວອີກເທື່ອໜຶ່ງ ເພາະວ່ານ້ອງລາວກໍຍັງນ້ອຍ ແລ້ວກໍຊິຄືນ້ອງກີ້ຄືຫົວໜ້າສອນຫັ້ນແຫຼະພີ່ນ້ອງ ໃຫ້ເລີ່ມໃໝ່ເບິດເນາະ ວ່າເຮັດວຽກມາແຕ່ໃສກັນນະ. ເອົາ ຈັ່ງໃດກໍຝາກກົດຕິດຕາມໃຫ້ນ້ອງກີ້ແດ່ເດີພີ່ນ້ອງເດີ ດຽວເຈີກັນຄລິບໃໝ່ ບາຍບາຍ. ນາ ນາ.